ທັກທາຍສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ມື້ນີ້ກໍມາພົບກັບຊ່ອງບ່າວອີກເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ບ່າວຊິພາພີ່ພານ້ອງມາເຊເນາະ ບ່າວວ່າມາແກ່ຂາວະ. ໜາວໄປນີ້ວ່າ ຖ້າເບິ່ງເນາະ ປາມັນຊິເຫົ່າຫຼືບໍ່ພີ່ນ້ອງເນາະ ປາມັນຊິເຫົ່າຂາຢູ່ບໍ່ເນາະ. ໄປຊົມໄປເບິ່ງກັນເລີຍເນາະ. ເຈົ້າ ຕອນນີ້ບ່າວກໍໄດ້ມາຮອດເຊແລ້ວພີ່ນ້ອງ. ແຕ່ທັນໄດ້ຮອດດອກບ່ອນເພິ່ນຊິດຶງຂາຂຶ້ນນະເນາະ. ດຽວເລາະໄປເລີຍເນາະ ເລາະໄປເບິ່ງບັນຍາກາດ. ອາກາດແຄມເຊພີ່ນ້ອງ ໂອ້ຍ ໜາວຂະໜາດ. ເບິ່ງລົງແກ່ຂານີ້ຄືຊິເຢັນແນ່ເນາະ ນ້ຳນີ້ ນ້ຳເຊຊ້ຳ. ອັນນັ້ນກະຫຼັກຂາເພິ່ນທັງໝົດ ເພິ່ນເຊບຢູ່ນະເນາະ ແຕ່ຂາເຮົາໄປແກ່ແຕ່ທັນໄດ້ຮອດເນາະພີ່ນ້ອງ. ໄປ ເລາະໄປເລີຍ. ຕອນນີ້ກໍໄດ້ດັງໄຟແລ້ວເນາະ ບັດເວລາເຮົາຂຶ້ນມາກໍຢ້ານມັນໜາວພີ່ນ້ອງ. ດັງໄຟໄວ້ແລ້ວ ຂຶ້ນມາແຕ່ແກ່ຂາໄປຢ້ານມັນໜາວຫັ້ນ. ໂອ້ ບັນຍາກາດກໍລົມ ລົມ. ໄປເອົາປາໜອງຊະ ຍາຄູ ບັກແສງ ມັນມີໜາວ ບັກແສງ ບັກສົມບູນ ນົກອັນນັ້ນເຍອະ. ຮຶບ ຍັງຂາດ ຮຶບ ເປັນຊື່ນີ້ນະ ຮຶບ ຮຶບ ມານະ. ດຽວເຮົາຊິລົງແກ່ກັນເນາະພີ່ນ້ອງເນາະ. ຮຶບ ດຽວມັນຊິແພ້ຈັກຫຼືບໍ່ ສາມຄົນມັນ. ເອົາເລີຍ ເຢີ ດຶງເລີຍ. ກູຢ້ານຂາດຢູ່ຊື່ນີ້ນະ ມັນເປີຍແລ້ວ. ດຶງມາພີ້ ມັນນ້ຳມັນຫົດຫັ້ນ ດຶງມາພີ້ ດຶງມາທາງພີ້. ໂອ້ຍ ມັນກໍຂາດຕັບພຸ້ນລະເດນັ້ນ. ດຶງຂຶ້ນເລີຍໆ ຍັບໆໄປ. ໄວ້ເດີ ເອົາ ຊາກໄປ ຊາກໄປ. ຕອນຂຶ້ນຮອດເດີ ຢູ່ຈຳພັງນັ້ນແຫຼະ. ແມ່ຕ້ອງຈັບອັນເຂົ້າອັນນີ້ ໄປ ໄປພຸ້ນ ພຸ້ນ ໄປເດີແມ່ ພຸ້ນນະ. ຢູ່ນີ້ ເອົາ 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 ໄປໃສກໍໄປນຳກັນ ໄປຫຼິ້ນກໍຫຼິ້ນນຳກັນ ມີຫຍັງກໍປັນກັນ ເດັກນ້ອຍໄດ້ຊວນໄກ່ນ້ອຍວ່າ ເດ້ຫຼາງເນາະ ໄກ່ ໄກ່ ຫຼາງນະ ແລ້ວມັນແກ້ພືດ ໄປເຮັດຫຍັງໄປຫຼິ້ນປ່ານະ. ໂອ້ຍ ເອົາ ເດັກກໍຢູ່ໃນເຮືອນກິນແຕ່ໝາກກ້ວຍ ໂອ້ຍ ມັນເບື່ອເດ້. ໄກ່ນ້ອຍເວົ້າວ່າ ຂ້ອຍກໍເມື່ອຍຄືກັນ ຜູ້ໃດກໍກິນແຕ່ແກບແຕ່ຫຳ ຂ້ອຍກໍຢາກກິນໝາກໄມ້ນະ ແຕ່ວ່າຂ້ອຍຂຶ້ນຕົ້ນໄມ້ບໍ່ເປັນໄດ໋. ຢູ່ບໍ່ພຸ້ນ ຢູ່ໄປທາງນັ້ນໃນວິດແລ້ວນີ້ໄດ໋ ຢູ່ພຸ້ນລະ ອ້າວ ໄປເນາະ. ຈາກນັ້ນ ລີງນ້ອຍກັບໄກ່ນ້ອຍພາກັນອອກເດີນທາງເຂົ້າປ່າ ເດີນທາງໄປ ເດີນທາງໄປ ເດີນທາງໄປແລ້ວໄປຮອດກາງປ່າ ໄກ່ກັບລີງກໍລົມກັນວ່າ ລີງໄດ້ເວົ້າກັບໄກ່ວ່າ ໄກ່ນ້ອຍ ໜາວຕີນບໍ່? ໜາວ ຄືຕີນນີ້ນະເນາະ. ສະຫຼາບອອກແລ້ວເນາະ. ເອົ້າ ຕາເລີຍ. ໂອ້ ຊິກ່ອນ ເສື້ອຫຼາຍກໍດອກເນາະ ດຶງໄມ້ອັນນີ້ເນາະ ດຶງເອົາເນາະ. ເອົາໄໝ? ເອົາເອົາໄມ້ໃສ່ກັນນະ. ນີ້ຢູ່ບໍ່? ເອົາ ນີ້ຢູ່ເນາະ. ຕາຍ. ໂອ້ຍ ປາດຸກຕົວໜຶ່ງ ປາດຸກຕົວໜຶ່ງ. ມີຫຼາຍເນາະ. ນີ້ ປາດຸກສອງໂຕ ສະ ໝົດເດ້. ໂອ້ ອາຫານໝົດແລ້ວນີ້. ເຈົ້າເບິ່ງຫຼັງຫົວອາຫານ. ປາຕອງເນາະເນາະ. ປາກະເຮົາ ປາດຸກກະເຮົາ. ປາຕອງເອົາຫົດເທື່ອຄື ຂາຫຼັງໜຶ່ງ ສາມຫຼັງ ເພາະວ່າຂານະ. ເອົາຫຼາຍເຕີບເດ້ປາດຸກກະເນາະ. ອັນນີ້ປາຕອງເດ້. ຕິໄປພະນຳບໍ່ເຊີນະ? ຮະ? ໂອ້ ຕິໄປພະນຳ. ລົງອີກໜ້ອຍຊິກ່ອນ ຢ່າມັນເຖິງ. ຮະ? ລົງຊິກ່ອນ ລົງຊິກ່ອນ. ທຸກຄົນ ສອງຄົນ ທັງແກ່. ອັບ. ຄວາມໃຫຍ່ໄດ້. ໄດ້ບໍ່? ໄປ ດຶງໄປນະ ດຶງກົ້ນມັນແລ້ວ ມາແລ້ວ. ເອົາລົງໄປ. ໄປຢູ່ ໄປຢູ່. ເອົາໄມ້ ມີໄມ້ນະ ໄມ້ນະ ຍູ້ລົງມານີ້. ສຸກແລ້ວ. ຫຼັງທີໜຶ່ງພີ່ນ້ອງເອົາລົງໄປແລ້ວເນາະ ຖ້າເບິ່ງຫຼັງທີສອງມາແລ້ວ ປາມັນເຮົາຫຼາຍປະເນາະ. ເອົ້າ ສຸກແລ້ວ. ມັນລົງໄປຂອງພຸ້ນລະ. ນັ້ນມັນແກ່ຂຶ້ນທາງພຸ້ນບໍ່? ພໍແລ້ວ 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 ປາພຸ້ນຕື່ນໄດ໋. ຕາເບິ່ງຫຼັງທີສອງພີ່ນ້ອງ ປາພຸ້ນແຮ່ງຕື່ນໄດ໋. ມັນໄມ້ລະ ໄມ້ສັກເກເດນັ້ນເນາະ. ດຶງໄວ້ເລີຍ. ຮະ? ດຶງໄວ້ເລີຍ. ດຶງໄວ້. ດຽວຖ້າເບິ່ງກັນເລີຍເນາະ ດຽວເພິ່ນຊິແກ່ຂຶ້ນມາອີກຫຼັງທີສອງ. ຫຼັງທີສອງຂຶ້ນມາແລ້ວເນາະ ເບິ່ງ ແລ້ວເຮົາຫຼາຍປາກະ ກໍຫອຍກໍຊະນະນີ້ ເອົາແມ່ມືອີກາມັນ ຫອຍ ຫອຍເຊ່ເນາະ. ເອົາອີນ້ອຍ ເອົາ ຫອຍ ຫອຍ ເອົາມືກ້ອຍສະພາຍ ນ້ອງພະ ອັນຄຳແດງ ມີຫຼາຍເນາະ ປາກະ ໄປລ້າງຕົ້ນປາດຸກກໍມີດີກວ່າ. ຄົນໂລກ. ໂອ້ ມັນກິນຫົວອາຫານເບິດຊື່ນີ້ເຊີ ມີພີ້ເດີ. ກໍນີ້ນະ ມີບໍ່ຫັ້ນ? ໂອ້ ມີແຕ່ປານີ້ແຫຼະ ມັນກິນໝົດ ມັນກິນໝົດແລ້ວ ມັນໄປແລ້ວ. ໂອ້ ມັນກິນໝົດແລ້ວ ມັນໄປແລ້ວ ມັນຢູ່ຫອບ ມັນຈັກມື້ແລ້ວເຊີນີ້ ໄດ້ມາແກ່. ດຸກຕົວໜຶ່ງ. ມີແຕ່ປາດຸກຈັກໂຕບໍ່? ເຫັນຕົວໜຶ່ງ. ໂອ້ ຊິໂງ່ຢາກນຳໄປຫຼັງນັ້ນເລີຍ. ເຈົ້າ ຕອນນີ້ກະ ພວກເຮົາກໍໄດ້ແກ່ຂາຂຶ້ນຮຽບຮ້ອຍເນາະພີ່ນ້ອງເນາະ. ປາກໍໄດ້ພໍກິນພີ່ນ້ອງເອີຍ ບໍ່ໄດ້ຫຼາຍປານໃດ ພໍແລ້ວແລ້ງແລ້ວງ່າຍຢູ່ເນາະ. ຄລິບນີ້ໂຈະໄວ້ພຽງເທົ່ານີ້ກໍເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່.